ຊ່ວງນີ້ຍອມຮັບເລີຍວ່ານ້ຳມັນດີດໂຕຂຶ້ນສູງອີ່ຫຼີ ແລ້ວກະບໍ່ໄດ້ເປັນແຕ່ບ້ານເຮົາດອກ ຢູ່ໄທ ຢູ່ປະເທດອື່ນໆກະເປັນຄືກັນ. ຊ່ວງທີ່ລາຄານ້ຳມັນດີດໂຕຂຶ້ນສູງນີ້ນະ ຂ້ອຍຍັງບໍ່ໄດ້ໄປໃສ່ຈັກເທື່ອ ແລະມື້ນີ້ເປັນຄັ້ງແລກຫຼັງຈາກທີ່ນ້ຳມັນຂຶ້ນໄປແຕະ 40 ປາຍ ເກືອບ 50 ຕໍ່ລິດ. ກ່ອນໜ້ານີ້ຂ້ອຍໃສ່ແມ່ນເຕັມຖັງ ລ້ານ 3 ຫາລ້ານ 5 ນີ້ແມ່ນເຕັມແລ້ວ. ຕອນນີ້ນີ້ນ້ຳມັນຂຶ້ນຫຼາຍແຮງ ແລ້ວມາເບິ່ງກັນວ່າຊິໄດ້ຈ່າຍເງິນເພີ່ມປານໃດ. ເຊິ່ງຕອນນີ້ນ້ຳມັນຂ້ອຍຍັງບໍ່ທັນໄດ້ໝົດດອກ ນ້ຳມັນຫາກະລົງເຄິ່ງຖັງ. ແລ້ວມື້ອື່ນມື້ຮືນີ້ແມ່ນຂ້ອຍກະມີແຜນຊິເດີນທາງໜ້ອຍໜຶ່ງ ກະເລີຍວ່າຕ້ອງໄດ້ມາໃສ່ກຽມພ້ອມປະໄວ້. ໃສ່ເຕັມເດີ້. ມື້ນີ້ແມ່ນວັນທີ 3 ເດືອນ 4 ລິດໜຶ່ງ 47 ພັນແລ້ວນ້ຳມັນ. ຕອນນີ້ກາຍລ້ານ 5 ໄປລະ ເຕີມໄປທັງໝົດແມ່ນ 1,770,000 ພັນ ກະຖືວ່າຈ່າຍເງິນເພີ່ມຫຼາຍຢູ່ເດ້ ຈ່າຍເງິນເພີ່ມຫຼາຍຢູ່. ປົກກະຕິຂ້ອຍກະເຕີມກັບປ້ຳພັດຢູ່ແລ້ວ ບໍ່ວ່າຊິເປັນວິກິດຫຼືບໍ່ວິກິດ ກະເຕີມຢູ່ປ້ຳພັດເປັນປະຈຳຢູ່ແລ້ວ. ຍິ່ງວິກິດແນວນີ້ ເຂົາເຈົ້າກະພະຍາຍາມເປີດເພື່ອຕອບສະໜອງຄວາມຕ້ອງການຂອງນ້ຳມັນໃຫ້ກັບປະຊາຊົນ. ຂ້ອຍຄິດວ່າຫຼາຍໆຄົນໜ້າຈະຮູ້ຈັກປ້ຳພັດຫຼາຍຂຶ້ນ ຍ້ອນຊ່ວງນີ້ແຫຼະ ເພາະວ່າເຂົາເຈົ້າກະພະຍາຍາມບໍ່ໃຫ້ນ້ຳມັນຂາດແຄນຫັ້ນນະ. ເຊິ່ງຫຼາຍປ້ຳເຂົາເຈົ້າກະບໍ່ຮູ້ວ່າເປັນຫຍັງເຂົາເຈົ້າປິດ ເຊິ່ງປ້ຳພັດແມ່ນຈະເປີດເກືອບວ່າບໍ່ມີມື້ປິດເລີຍ. ກະຖືວ່າຊົມເຊີຍ ເປັນສິ່ງທີ່ດີທີ່ເຮັດໃຫ້ສັງຄົມຍັງຂັບເຄື່ອນຕໍ່ໄປໄດ້ ເຖິງວ່າລາຄາມັນຊິແລ່ນຂຶ້ນສູງກໍຕາມ ແຕ່ວ່າກໍຍັງພະຍາຍາມສະໜອງນ້ຳມັນຢູ່ຕະຫຼອດ. ກໍຄືຫຼາຍໆຄົນຮູ້ຫັ້ນແຫຼະ ມັນກໍສົ່ງຜົນມາຈາກສົງຄາມອີຣານກັບອາເມລິກາ ເຊິ່ງເຮັດໃຫ້ການລຳລຽງນ້ຳມັນມັນກະລຳບາກຂຶ້ນ. ສະນັ້ນລາຄາມັນກະດີດໂຕຂຶ້ນໄປຕາມກົນໄກຕະຫຼາດ. ລາວເຮົານີ້ນຳເຂົ້ານ້ຳມັນນີ້ມາຈາກສອງປະເທດຫຼັກໆ ກໍຄືໄທກັບຫວຽດນາມ ແລະ ຈີນຫັ້ນແມ່ນລາວກະຖືໄດ້ເລີຍວ່າເປັນແຫຼ່ງພະລັງງານໃໝ່ ທີ່ຈະນຳນ້ຳມັນເຂົ້າມາເສີມ ເພື່ອບໍ່ໃຫ້ມັນເກີດຄວາມຂາດແຄນຂອງນ້ຳມັນ. ສ່ວນແຫຼ່ງນ້ຳມັນສຳຮອງອີກສອງປະເທດທີ່ຍັງບໍ່ທັນໄດ້ນຳເຂົ້າດອກ ແຕ່ວ່າມັນເປັນແຫຼ່ງນ້ຳມັນສຳຮອງທີ່ກຽມໄວ້ເພື່ອໃນກໍລະນີໄທ, ຫວຽດນາມ ແລ້ວກະຈີນບໍ່ມີໃຫ້ເຮົາ ແມ່ນມາຈາກສິງກະໂປກັບມາເລເຊຍ. ໂຕນີ້ຫັ້ນເປັນແຫຼ່ງນ້ຳມັນສຳຮອງ ເຊິ່ງຈີນນີ້ແມ່ນນຳເຂົ້າໜ້ອຍ ເປີເຊັນໜ້ອຍຫຼາຍ. ຫຼັກໆກະມາແຕ່ໄທເປັນອັນດັບໜຶ່ງ ອັນດັບສອງກະແມ່ນຫວຽດນາມ ສຳລັບນ້ຳມັນທີ່ເຮົາຊົມໃຊ້. ນ້ຳມັນທີ່ເຮົາຊົມໃຊ້ປັດຈຸບັນນີ້ແມ່ນນຳເຂົ້າແບບສຳເລັດຮູບເລີຍ ບໍ່ມີການນຳນ້ຳມັນດິບເຂົ້າມາລະກັ່ນເອງໃນປະເທດ. ກາຊວນ ແອັດຊັງ ນຳເຂົ້າມາແບບສຳເລັດຮູບ ເຂົາຜະລິດໃຫ້ເຮົາລຽບຮ້ອຍ ເຂົາກັ່ນມາລຽບຮ້ອຍ ມາບ້ານເຮົາກະມີແຕ່ຊົມໃຊ້ໄດ້ເລີຍ. ດັ່ງນັ້ນລາຄາມັນກະຄ່ອນຂ້າງທີ່ຈະຂຶ້ນສູງ. ໄວໆນີ້ກະຄິດວ່າເຄື່ອງຂອງອີ່ຫຍັງກະໜ້າຈະແພງຂຶ້ນຄືກັນ.